ວ່າດອກ. ສະບາຍດີເອີຍ. ວ້າ ບໍ່ໄດ້ເຈີກັນແລ້ວ ເບິ່ງແດ່. ເບິ່ງແມ່ ຄ້າຍໆເພິ່ນນີ້ວ່າ ອັນຄັນອື່ນມາເກາະ ແລະເພິ່ນເປັນພົນລະເມືອງດີມາຊ່ອຍເຈົ້າ. ໂດຍ. ແລ້ວກໍໄດ້ມາຮັກສາເຈົ້າ ປະມານນີ້ບໍ່? ປະມານມາຮັບແພະຄືນແລ້ວ. ໂດຍ. ພໍແລ້ວ ບໍ່ເວົ້າຫຼາຍບາດນີ້. ຢ່າ ເລື່ອງມັນແລ້ວໄປກໍຄືແລ້ວໄປ. ກໍສະແດງວ່າເຈົ້ານີ້ກໍຍັງ ເຈົ້າກໍຍັງ 50-50 ຢູ່ ຍັງບໍ່ໝັ້ນໃຈຢູ່ນີ້ວ່າໃຜຜິດໃຜຖືກ ແມ່ນບໍ່? ເພາະວ່າຍັງ ເຈົ້າກໍຍັງບໍ່ຮ້ອຍປານໃດ ອ້າຍເບິ່ງນີ້ເນາະ. ອ້າຍເຂົ້າໃຈເຈົ້າເວົ້າຢູ່ ຖ້າວ່າເຈົ້ານັ້ນບໍ່ມີໃຜຈັກຄລິບ ຈັກຊິໃຫ້ໃຜເບິ່ງ. ແຕ່ປຽບເປີຍໃສ່ຄືລາວບ່າວເນາະ ປຽບເຕີບໃສ່ຄືລາວບ່າວ ຖືກຄອບຄົວລາວບ່າວເດເນາະ. ຫຼືວ່າເປັນກົດໝາຍໄທນີ້ ຄູ່ກໍລະນີບໍ່ໄດ້ເມືອນອນເຮືອນເນາະ ເມື່ອຄືນນີ້. ໂດຍ ແມ່ນ. ພຸ້ນແຫຼະ ໂຮງພັກພຸ້ນແຫຼະ. ມີແຕ່ ໄປກົມຕຳຫຼວດບໍ່? ໄປຄ້າຍຕຳຫຼວດ ກໍຊິໄປມອບຕົນຢູ່ພຸ້ນ. ໂອ້ ຕຳຫຼວດຫາກໍມານີ້ບໍ່? ເອີ ຊິມາ. ໂອເຄ ໂອເຄ. ໄປ ພີ່ນ້ອງເອີຍ ໄປ ທັກທາຍກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງເບິດສູ່ທຸກຄົນເນາະ ເຊົ້າໆ. ໂອ້ ນາງ ວ່າດອກ. ສະບາຍດີເອີຍ. ວ້າ ບໍ່ໄດ້ເຈີກັນແລ້ວ ເບິ່ງແດ່ ເບິ່ງແມ່ ລາຍຫູລາຍຕາແລ້ວ. ໂດຍໆ ໄປໃສນະ? ເອີ ຊິໄປກ່ອນເພິ່ນຊິຖອກເງິນເດ້. ໄປເກຍເງິນ. ໄປຮັບເງິນ. ຮູ້ແລ້ວບໍ່ ລາຍລະອຽດເພິ່ນຊິໃຫ້ເທົ່າໃດ? ຮູ້ແລ້ວ. ເທົ່າໃດ? 27 ລ້ານ. ໄປລັດຄຳລໍຖ້າ. ໂອ້ ໂອເຄ ໂອເຄ ຢ່າມາ ເຈົ້າຊິໄປວຽກ ເຈົ້າຊິໄປຮັບເງິນແລ້ວຫວາ? ໂອເຄ ໂອເຄ ໃຜຊິຢູ່ນຳ? ອັນຊາວອັນນັ້ນຢູ່ ສາວໄລ ບໍ່ແມ່ນ ສາວນວນ ສາວໄລບໍ່? ສາວໄລຢູ່ ຍັງບໍ່ທັນເມືອບໍ່? ຍັງຢູ່ຫັ້ນ. ເອີ ນີ້ຊິໄປອັນນັ້ນ ຂ້ອຍກໍວ່າຂ້ອຍຊິບໍ່ໄປວ່າ ຢາກໃຫ້ປ້າເພິ່ນໄປ ບັດນີ້ກໍພະຍາບານວ່າໄປແລ້ວ ວ່າຊິໄປນຳກັນ. ອັນໃຜຊົນໃຜ ໃຜຊົນໃຜ? ກໍບໍ່ຮູ້ນີ້ແຫຼະ ເຂົາກໍວ່າເຂົາບໍ່ໄດ້ຜິດ ທາງນີ້ແບບວ່າອັນນັ້ນກໍບໍ່ຮູ້ເນາະ ເຮົາກໍໄດ້ ເຮົາບໍ່ໄດ້ຢູ່ໃນເຫດການ. ລົດໃຫຍ່ ລົດໃຫຍ່ວ່າບໍ່ໄດ້ຜິດບໍ່? ແມ່ນ. ໂອ້ ນັ້ນແຫຼະ ມັນກໍເລີຍມັນຫຍຸ້ງຍາກ ຈັກຊິວ່າຫຍັງແຫຼະ. ເອີ ບັດຂໍ ບັດທາງນີ້ບັດກະຂໍ ຈົນພຸ້ນໄດ້ຂໍກັນຫຼຸດໃສ່ກັນນີ້ແຫຼະ. ໂອ້ ເຮັດຈັ່ງໃດກໍໄລ່ແລ້ວ ກໍຕົກຢູ່ທາງລາວໃຊ້ຈ່າຍກໍ 30 ລ້ານນັ້ນແຫຼະ ເອົາໃຊ້ຈ່າຍກ່ອນເດ້ຊະ. ເອີໆ ແລ້ວນະຫັ້ນເລີຍ. ເອີ ຖ້າບໍ່ຕຽງນີ້ມາ ບໍ່ຕຽງຢູ່ລາວໃຕ້ພຸ້ນເດ້ເອື້ອຍ. ເນາະ ແມ່ນ. ເອີ ກໍບາບເນາະພີ່ນ້ອງເອີຍ. ໂດຍ ໂດຍ ອ້າວ ຊັ້ນ ຊິໄປ ໂອເຄ ວຽກກ່ອນ. ໂດຍໆ ໂອເຄ ຈັ່ງວ່າກັນເນາະເອື້ອຍເດີ. ໂດຍໆ. ໂອ້ ລົມເນາະພີ່ນ້ອງເອີຍ. ເອີ ໄປ ໄປ ໄປ. ສະບາຍດີຕູ້. ໂດຍໆ ສະບາຍດີເດີ. ຍັງຄືຈົກເງິນຫຼາຍແທ້? ເພິ່ນຊິຊ່ອຍແມ່ເຖົ້າ. ໂອ້ ລູກກໍຊ່ອຍ ເອີ ເຫັນລາວແຕ່ເຊົ້ານີ້ ຜູ້ລະນອນກົດຢູ່ ບໍ່ຍາວ. ເອີ ແມ່ເຖົ້າອາຍຸຈັກປີແລ້ວກໍ? 100 ປີແລ້ວ. ຮອດບໍ່ຕູ້? ພໍແທ້ນີ້ຫວາ? ຮອດ. ໄປຊະ ດຽວຢ້ຽມນ້ອງເພິ່ນກ່ອນເດີ. ໂດຍໆ ໂອເຄ ໂອເຄ. ໂດຍ. ໄປ. ຊຶບ ປ້າ ທົນດີເນາະ. ໂອ້ຍ ເອື້ອຍຫາກໍມາຮອດມື້ກີ້ນີ້. ຮະ? ເມືອອາບນ້ຳແລ້ວກໍຫາກໍມາ. ເອີ ສະບາຍດີເດີ ສະບາຍດີເອື້ອຍ ສະບາຍດີເນາະ. ເອື້ອຍກໍມາຫາອາບນ້ຳເບິ່ງແດ່. ບິ່ງແດ່ ໃຜຊິຮູ້ເນາະ. ກິນເຂົ້າແລ້ວ? ຮຽບຮ້ອຍແລ້ວເນາະ? ຮຽບຮ້ອຍ ຄືຊິຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ເອົາລະ ໃຜຢູ່ມີແຕ່ກັບເບິ່ງເຂົ້າເປັນຢູ່ກັບມີ ເພາະວ່າເຮົາອ່ານອອກແລ້ວ. ອ່ານອອກແລ້ວ ແມ່ນ ເຮົາອ່ານອອກວ່າຈັ່ງໃດ ເຂົ້າຄືຊິຍັງ ກັບນີ້ຄືຊິເບິດ. ແມ່ນ ເພາະວ່າມື້ເຊົ້າ ເຮົາກໍເລີຍເອົາແຕ່ກັບມາ. ເຊົ້າເອື້ອຍກໍເອົາມາແຕ່ເຂົ້າ. ສະບາຍດີນ້ອງ. ໂອເຄ ສະບາຍດີເດີແຕ່ເດີ. ຄຸຍກັນກັບອ້າຍເພິ່ນເດີ. ໂອເຄ ໂອເຄ ໄດ້ຢູ່ນະ. ສະບາຍດີເດີ. ສະບາຍດີ. ເຈົ້າເຈັບແລ້ວບໍ່? ເຈົ້າເຈັບແລ້ວບໍ່? ໄຟໄໝ້ໄໝ້ບໍ່ນີ້? ແມ່ນ ຮ້ອຍດີເນາະ. 24 ແມ່ ຂຶ້ນແຮງເດີຫວາ. ໂອ້ ຍອມເຈົ້າແລ້ວຂ້ອຍ. ຈວດໄປເດີສະຫວັນແຕ່ເຊົ້າໆ. ວ່າ ຂ້ອຍຍັງບໍ່ກ້າໄດ້ນະ ອັນນີ້ນະ. ເທົ່າໃດນ້ອງ ເທົ່າໃດ? 25,000 ນະ ຊື້ມືສອງ. ໂອ້ ໂອເຄ ໂອ້ ໄດ້ແລ້ວນີ້ກະ. ໂດຍ 14 ລ້ານ. ປະມານນັ້ນ. ເມຍຮ້າງນັ້ນນະບໍ່ ແລ້ວກະເນາະ. ໂດຍ ໂດຍ. ນ້ອງຄຸຍໂທລະສັບຢູ່ບໍ່? ໂອ້ 25,000 16 ລ້ານ. 24 ເດ້ 24 ໂອເຄ ຄຸຍໄດ້ລະບໍ່? ໂອເຄ ເອົາ ເຈົ້າກໍໄດ້. ມາ ເພິ່ນຍັງບໍ່ທັນໃຫ້ຜ່າຢູ່ ຍັງແບບຢູ່. ຍັງບໍ່ທັນໃຫ້ຜ່າບໍ່? ເພິ່ນໃຫ້ມັນໂຍບກ່ອນບໍ່? ເລື່ອງຜ່າຕັດເລື່ອງນີ້ນີ້ ທາງຄູ່ກໍລະນີເພິ່ນໄດ້ບໍ່? ເພິ່ນມອບເງິນໃຫ້ແລ້ວ ເປັນຫຍັງຄືສຸດໄປ? ໂອ້ ເພິ່ນມອບເງິນໃຫ້ ເພິ່ນມອບເງິນໃຫ້ ເພິ່ນໃຫ້ເທົ່າໃດນະ? 27 ລ້ານ. 27 ລ້ານ. ອັນໃຜຜິດໃຜຖືກ ໄປຖາມກ່ອນ ຮູ້ກັນລະບໍ່? ໄດ້ຍິນພວກແມ່ມາຄຸຍມາເວົ້າວ່າ ເພິ່ນບໍ່ຜິດນະ ເພິ່ນບໍ່ໄດ້ຕາມ ເພິ່ນມາຊ່ວຍເຫຼືອເຮົາຊື່ໆ. ແບບກ້ອງວົງຈອນກໍເສຍໝົດ. ບໍ່ຕ້ອງເວົ້າຫຼາຍ. ກ້ອງເບິ່ງບໍ່ໄດ້ບໍ່? ບໍ່ໄດ້. ບໍ່ຕ້ອງເວົ້າຍາວດອກ ອັນນັ້ນ ອັນນັ້ນ. ມັນ ຄຳວ່າເຮົາຜິດນີ້ກໍ ກໍວ່າກັນໄປອັນໜຶ່ງ ກະເພິ່ນກໍຊ່ວຍເຫຼືອ ຊ່ຳຊ່ວຍເຫຼືອໄດ້ຫັ້ນແຫຼະ ຖ້າເຮົາຜິດຫັ້ນນະ. ແຕ່ຖ້າເຈົ້າຄິດວ່າເຈົ້າບໍ່ຜິດ ເຈົ້າກໍສູ້ໄດ້ເນາະ. ຖ້າເຈົ້າຄິດວ່າເຈົ້າຜິດກໍ ແລ້ວຕຳກົ້ນຈົກ ລົດຈັກເຈົ້າບໍ່? ແມ່ນ. ຕຳກົ້ນລົດເລີຍ. ແມ່ນ ເຮົາຊີວິດ ຕຳຂານ້ອງເລີຍ. ຕຳຂາພໍດີ. ໂອ້ ຈັງຫວະໂຄ້ງມາກະທາງນີ້ ອັນນັ້ນ ມາແຕ່ທາງອັນທ່າແຂກຊະເນາະ ມາແຕ່ເໜືອພຸ້ນ. ລາວນີ້ມາແຕ່ທາງໃດ? ລາວມາແຕ່ທາງເຮົາຂຶ້ນໄປນີ້ ລາວຈອດຊື້ເຄື່ອງ ແລ້ວບັດນີ້ລາວຊິອ່ຽວກັບລົດບັດນີ້ ທາງລົດ ລາວນີ້ຊິຂຶ້ນໄປວຽງບໍ່? ແມ່ນ ລາວຊິກັບລົງມາພີ້. ລາວກໍຊິກັບມາທີ່ນີ້. ແມ່ນ ລາວຢູເທີນ ແລ້ວລາວຊິກັບລົດມາອີກ. ແມ່ນ ແລ້ວຈັງຫວະຖືກ ຕຳຂາຜູ້ນີ້ບັດນີ້ ຖືກຈັງຫວະຖືກກົ້ນເຈົ້າພໍດີບໍ່? ເຈົ້າບໍ່ໄດ້ເຈັບບໍ່ເຈົ້າ? ບໍ່ເຈັບ ກໍບໍ່ໜັກດອກເພິ່ນ ເພາະວ່າຕັ້ງໜ້າມັນວິດແລ້ວ. ບໍ່ໄດ້ສັກຢາບໍ່? ສັກສອງເຂັມ. ສັກສອງເຂັມແລ້ວ. ເນາະ ມັນເວົ້າກັນຍາກແຫຼະ. 27 ລ້ານຕິ ບໍ່ຮອດອັນ 40,000 ບໍ່ຮອດ. ລວມແບບລົດເດ້ ສະເພແຮງບໍ່ລົດ? ກໍຍັງບໍ່ ບໍ່ໄດ້ເບິ່ງເລີຍເນາະ. ລົດຈັກເດ້ ລວມແບບທັງແປງລົດຫຍັງເລີຍ ຖືວ່າຈົບໃນນັ້ນເນາະ. ບໍ່ ລົດນັ້ນເພິ່ນໄປເຄຍເອງເພິ່ນແລ້ວ. ບໍ່ນາ ລົດຈັກເຈົ້າຂີ່ມານະ. ລົດຈັກ. ແມ່ນ ລົດຈັກຫັ້ນແຫຼະ ເພິ່ນໄປເຄຍເອງ. ມັນຢູ່ໃສລົດ? ບໍ່ຮູ້. ບໍ່ຮູ້ຫຍັງເລີຍບາດ. ຢ້ານຢູ່ແກ້ງແຮດບໍ່ຈັກ ເພາະວ່າຫວ່າງເຮົາໄປຢືມ. ເຈົ້າຮັບເງິນແລ້ວຮຽບຮ້ອຍເລີຍກະ ຄືວ່າກັບເພິ່ນຄູ່ກໍລະນີນີ້ຈົບກັນຮຽບຮ້ອຍແລ້ວ. ຈົບ ເພິ່ນວ່າກະຊິມາຢ້ຽມມາຫຍັງຢູ່ເພິ່ນວ່າ. ແຕ່ວ່າເລື່ອງຄ່າໃຊ້ຈ່າຍນີ້ຈົບແລ້ວ. ແມ່ນ ໃນ 20 ກວ່າລ້ານນັ້ນ. ແມ່ນ. ຈົບແລ້ວ ຖ້າວ່າເຈົ້າໄປຍິນຍອມກັນນະ. ຈົບແລ້ວ. ກໍແລ້ວແຕ່ເຈົ້ານະອ້າຍ. ແລ້ວແຕ່ຄອບຄົວເຈົ້າ. ແຕ່ຕາມຄວາມຄິດຂອງຂ້ອຍນີ້ກໍ ໂອ້ ເວົ້າບໍ່ໄດ້. ແມ່ນ ນັ້ນກໍແມ່ນ ເຮົາຊິໄປເວົ້າຫຼາຍເພິ່ນກໍເພິ່ນບໍ່ຜິດຫັ້ນນະ. ເພິ່ນບໍ່ຜິດ ຄືວ່າແມ່ນເຈົ້າຜິດເນາະ ເອົາງ່າຍໆ. ເພິ່ນບັນຫາວ່າເພິ່ນນະບໍ່ໄດ້ຕຳ ເພິ່ນນະ ລາວລົງໄປຊ່ອຍຊື່ແນວນີ້ນະ. ມັນມີ ເພິ່ນລົງໄປຊ່ອຍຊື່ໆ. ມີຫຼັກຖານຫຍັງລະບາດນີ້ ເພິ່ນບໍ່ໄດ້ຕຳ? ເພິ່ນເອົາຫຼັກຖານຫຍັງມາເວົ້ານີ້ນະ? ມັນກໍອັນນີ້ແລ້ວແຕ່ຊຸມເຈົ້າແຫຼະເນາະ. ມັນເລື່ອງອັນນີ້ມັນຊຸມເຈົ້າໜ້າຊິຮູ້ດີທີ່ສຸດແຫຼະເນາະ. ວ່າໃຜຜິດໃຜຖືກ ຜູ້ໃດຕຳ. ອ້າຍຄິດວ່າເຈົ້າໜ້າຊິ ຄົນຢູ່ໃນເຫດການຮູ້ຈັກດີສຸດເນາະ. ແມ່ນ ພະຍານຮູ້ດີທີ່ສຸດ. ໂດຍ ນະ. ແມ່ນ ຖ້າວ່າເນາະ ຄັນເວົ້າວ່າບໍ່ໄດ້ຕຳເລີຍນີ້ ລົ້ມເປັນຈັ່ງໃດ? ເພິ່ນວ່າລົດຄັນອື່ນມາຕຳເພິ່ນວ່າ. ອໍ ໃນນຳມີລົດໃຜແດ່ຊະ? ບໍ່ ມີແຕ່ລົດ ຄັນອື່ນມາຕຳ ມີແຕ່ລົດເພິ່ນຜູ້ດຽວ. ຄ້າຍໆເພິ່ນນີ້ວ່າ ອັນຄັນອື່ນມາເກາະ. ແມ່ນ. ແລະເພິ່ນລົງ ເພິ່ນເປັນພົນລະເມືອງດີມາຊ່ອຍເຈົ້າ. ໂດຍ. ແລ້ວກໍໄດ້ມາຮັກສາເຈົ້າ ປະມານນີ້ບໍ່? ປະມານວ່າຮັບແພະຄືນແລ້ວ. ໂດຍ. ພໍແລ້ວ ບໍ່ເວົ້າຫຼາຍບາດນີ້. ຢ່າ ເລື່ອງມັນແລ້ວໄປກໍຄືແລ້ວໄປ. ກໍສະແດງວ່າເຈົ້ານີ້ກໍຍັງ ເຈົ້າກໍຍັງ 50-50 ຢູ່ ຍັງບໍ່ໝັ້ນໃຈຢູ່ນີ້ວ່າໃຜຜິດໃຜຖືກ ແມ່ນບໍ່? ເພາະວ່າຍັງ ເຈົ້າກໍຍັງບໍ່ຮ້ອຍປານໃດ ໃຫ້ເບິ່ງນີ້ເນາະ. ໂດຍ. ຖ້າວ່າເຈົ້າຮ້ອຍນີ້ ເຈົ້າມີສິດສູ້ໄດ້ເດ້ນ້ອງເອີຍ ຖ້າເຈົ້າຮ້ອຍນະ. ເພາະວ່າທາງນ້ອງເພິ່ນກະຍັງບໍ່ຮູ້ການລະບຽບກົດໝາຍ ການຂັບຂີ່ລົດກະ ຢ້ານວ່າຊັ້ນນະ. ເວົ້າງ່າຍ ເພິ່ນບໍ່ມີໃຜນະ. ຢ້ານ ເລີຍບໍ່ກ້າເວົ້າ ແລ້ວກະ ຢ້ານ ຢ້ານ ເລີຍຕຳເລີຍ. ຖ້າເປັນລະບ່າວນີ້ໂຍ ບໍ່ໄດ້ເມືອນອນເຮືອນເນາະມື້ຄືນນີ້. ບໍ່ ມື້ຄືນນີ້ກະບໍ່ໄດ້ມີໃຜເດ້ ວ່າຈັ່ງໂທຫາບ່າວຍາ ໂທຫາຜູ້ໃດ ກໍບໍ່ໄດ້ມີໃຜມານຳ ມີແຕ່ໝູ່ຜູ້ດຽວນະມາ. ໂດຍ ເຂົ້າໃຈຢູ່. ອ້າຍເຂົ້າໃຈເຈົ້າເວົ້າຢູ່. ເຈົ້ານັ້ນບໍ່ມີໃຜຈັກຄລິບ ຈັກຊິໃຫ້ໃຜເບິ່ງ. ແຕ່ປຽບເປີຍໃສ່ຄືລະບ່າວເນາະ ປຽບເຕີບໃສ່ຄືລະບ່າວ ຖືກຄອບຄົວລະບ່າວເດ້ເນາະ. ຫຼືວ່າເປັນກົດໝາຍໄທນີ້ ຄູ່ກໍລະນີບໍ່ໄດ້ເມືອນອນເຮືອນເນາະມື້ຄືນນີ້. ໂດຍ ແມ່ນ. ພຸ້ນແຫຼະ ໂຮງພັກພຸ້ນແຫຼະ. ມີແຕ່ຄວບຄຸມໂຕຊົ່ວຄາວເນາະ. ແມ່ນ ເພິ່ນຕ້ອງຄວບຄຸມໂຕຊົ່ວຄາວ ບໍ່ມີສິດໄດ້ໄປນອນ. ເພາະວ່າລະບຽບກົດໝາຍເປັນແນວນີ້. ແຕ່ກໍຢ່າແລ້ວ ຊຸມເຈົ້າຍິນຍອມເອງເດ້. ເຈົ້າຍິນຍອມໄດ້ຮັບເງິນຮັບຄຳນຳເພິ່ນແຫຼະ. ຊຸມເຈົ້າບໍ່ມີສິດເວົ້າຫຍັງແລ້ວນະ. ຄືເນາະ ກໍຄືຊຸມບ່າວເຫັນແລ້ວ ກໍບໍ່ມີໃຜ ມີແຕ່ປ້າກັບແມ່ເຖົ້າຊື່ໆ. ກໍແມ່ນວ່າຊຸມເພິ່ນອັນນັ້ນກໍແລ້ວ. 20 ກວ່າລ້ານນີ້ພໍບໍ່? ບໍ່ພໍແນ່ນອນ. ບໍ່ພໍ. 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 ແລ້ວບັດນີ້ ຂາເຈົ້າຈະພໍ ເຂົາເຈົ້າໄປຈະບໍ່? ຂາເຈົ້ານະ. ໂອ້ຍ. ປິດກ່ອນ. ປິດໄດ້. ເອົາແລ້ວ. ມັນລົມເນາະ. ມັນພໍຕີງໄດ້ຢູ່ບໍ່ຂານະ? ບໍ່ໄດ້. ຍັງເນາະ. ມັນຫັກ. ໄດ້ແຕ່ຂ້າງດຽວ. ບໍ່ຄຸມຕີນມັນເດີ ຢ້ານເສັ້ນເລືອດ ກະດູກແທງເສັ້ນເລືອດເດີ. ບໍ່ຄຸມມັນກະຢ່າ. ມີແຕ່ວ່າເພິ່ນຊິຜ່າຕັດມື້ໃດ? ເພິ່ນຍັງແລ່ນຢູ່. ເພິ່ນຍັງໃຫ້ຄຳຕອບບໍ່ໄດ້ ເພິ່ນຍັງແລ່ນຢູ່. ບັດມື້ຄືນນີ້ຄືວ່າຊິຕັດ ຜ່າຕັດມື້ນີ້ຊະ? ໂອ້ຍ. ເພິ່ນເວົ້າໃໝ່ລະ. ເອີ. ເພິ່ນເວົ້າໃໝ່ລະ ເພິ່ນວ່າ ອີກຢ່າງກະເງິນເຮົາມັນບໍ່ທ່ວງບໍ່ທັນ ແລ້ວກະກັບເພິ່ນຍັງຫາເຫຼັກບໍ່ທັນ ເພິ່ນແຕ່ອິດສາມາກໍຄືຂານ້ອງເພິ່ນຍັງບວມ ເພິ່ນວ່າຂາບວມ. ໜຶ່ງມາຄື ຜ່າຕັດ. ໜຶ່ງຄືເງິນເຮົາຫາບໍ່ທ່ວງບໍ່ທັນ ສອງຄືບໍ່ມີເຫຼັກ ສາມຄືຍັງບວມ. ເງິນ 20 ກວ່າລ້ານນີ້ເພິ່ນມອບໃຫ້ແລ້ວບໍ່? ກຳລັງຊິໄປຮັບເດ້ນີ້. ໄປຮັບຊ່ວງນີ້ແຫຼະ ຊ່ວງນັ້ນ. ແລ້ວນີ້ເງິນ 20 ກວ່າລ້ານວ່າບໍ່ພໍ. ບໍ່ພໍ. ບໍ່ພໍດອກ. ບໍ່ພໍ ບໍ່ພໍ. ເງິນບໍ່ຮອດ 50,000 ນະ. ເພາະວ່າມັນກະຜ່າມາໄດ້ ບໍ່ແມ່ນວ່າຊິຫາແລ້ວເນາະ. ແມ່ນ. ເງິນ 20 ລ້ານໃຊ່ 30,000 ປາຍນີ້ຈັກບໍ່? ແມ່ນ. 27 ລ້ານ ວ່າຈັ່ງໃດເນາະ. 27 ນີ້ກະຕົກຢູ່ປະມານ 40,000. ປະມານ 40,000 ບາດເນາະ. ໂດຍ. ບໍ່ພໍດອກສ່ຳນີ້. ອັນສຳລັບແບບນີ້ເຮົາວ່າໄລ່ທາງນັ້ນນະ ມັນຈະຕົກເຂົ້າ ແສນພຸ້ນແຫຼະ. ພຸ້ນແຫຼະ. ເພາະວ່າເພື່ອເຮົາຟື້ນຟູໂຕເນາະ. ແມ່ນ. ແມ່ນ ຮັກສາແຜນັ້ນນີ້. ທາງນ້ອງໆເພິ່ນບັດບໍ່ມີໃຜເນາະ. ໂດຍ. ບໍ່ຈັກຊິໃຜມາຄ້ຳໃຫ້. ບໍ່ກ້າເວົ້າຫຍັງຫຼາຍນຳເພິ່ນ. ໂດຍ. ເພາະກັບອີກຢ່າງກະທາງເພິ່ນກະບໍ່ຢາກມີບັນຫາເນາະ ເພາະວ່າເຮົາມັນເປັນຄົນບໍ່ມີ. ແມ່ນ ເຂົ້າໃຈຢູ່. ເພິ່ນກະເລີຍວ່າບໍ່ຢາກໃຫ້ມັນມີເລື່ອງມີບັນຫາກັນ ເລີຍຊ່ອຍກັນນີ້ກະຖືວ່າດີແລ້ວຊີ້ນະ ເພິ່ນກະເລີຍວ່າເອົາຕາມນັ້ນລະ ເພິ່ນວ່າ. ກະບາບເດ້ເນາະ. ແລ້ວແຕ່ແຫຼະຊະເນາະ ຊຸມເຈົ້າເຄຍກັນເອງ ຊຸມອ້າຍຄົນນອກເວົ້າຫຍັງບໍ່ໄດ້ ມີແຕ່ເຊົາໄວໆເດີແຕ່ເດີ. ໂດຍ. ອັນເຈົ້າໄປ ເຈົ້າບໍ່ເປັນຄົນຂັບນະ? ເຈົ້າເປັນຄົນຂັບບໍ່? ໂດຍ. ເອີ. ກະອັດສາມເມືອບໍ່ຕອນແລກ? ຕອນເມືອສາມຄົນ. ມາສອງຄົນ. ອັດສາມແມ່ປຸ້ງເນາະ ສີ່ທັງຜູ້ນ້ອຍເນາະ. ໃຄແຕ່ບໍ່ ຍັງດີແຕ່ວ່ານ້ອງ ຍັງດີແຕ່ວ່າບໍ່ຖືກຕອນນ້ອງຕຸກຢູ່ນຳເນາະ. ຊັ້ນລະພໍແຮງອີກ. ພາກັນກິນເຂົ້າກິນນ້ຳໄດ້ລະບໍ່? ບໍ່ແຕ່ ໝໍບໍ່ໃຫ້ກິນເຂົ້າ ບໍ່ໃຫ້ກິນນ້ຳ ບໍ່ໃຫ້ກິນ ບໍ່ໃຫ້ກິນຫຍັງເລີຍນະ ເພິ່ນເຂົ້າມາບອກເຊົ້າ. ຂະໜົມກໍບໍ່ໃຫ້ກິນ ນ້ຳກໍບໍ່ໃຫ້ກິນບໍ່? ນົມກໍບໍ່ໄດ້. ບໍ່ແມ່ນຫຍັງດອກ ໃສ່ສະໂລມຢູ່ເດ້ ນ້ຳ. ຄ່າຜ່າຕັດບໍ່? ເພິ່ນຄືບໍ່ໃຫ້ກິນເນາະ? ມີເຫດຜົນຂອງເພິ່ນແຫຼະ ຈັ່ງບໍ່ກິນ ແພດໝໍເພິ່ນບໍ່ໃຫ້ກິນ. ເຊົ້ານີ້ນະ ມີໝໍເພິ່ນເອົາໃບອັນນັ້ນມາແລ້ວລະ ມາໃຫ້ເຮົາແລ້ວ ເພິ່ນກໍເວົ້າວ່າ ອັນນັ້ນນະ ໂດຍ ເພິ່ນກໍວ່າໃຫ້ນ້ອງນະອົດອາຫານ ແລ້ວກໍອົດເຂົ້າຊີ້ນະ ລໍການຜ່າຕັດ. ແມ່ເພິ່ນກໍວ່າລໍການຜ່າຕັດ ເພາະວ່າທາງແພດທາງໝໍເພິ່ນກໍເວົ້າໃຫ້ເຮົາຕຽມໄວ້ນະ ໂດຍ ເພື່ອຫາຊ່ວງນັ້ນກໍ ມີ ບາງເທື່ອປຶບປັບເນາະ ເວົ້າງ່າຍໆ ແມ່ນ ເພື່ອປຶບປັບຈັ່ງຊີ້ນະ. ໂດຍ ແຕ່ນ້ອງເພິ່ນກໍຍັງບໍ່ທັນກິນຫຍັງຕັ້ງແຕ່ເຊົ້າ ເພິ່ນໃຫ້ອົດເດ້. ອັນຄ່າໃຊ້ຈ່າຍປະມານເທົ່າໃດເອື້ອຍ? ເພິ່ນລວມທັງເບິດນະ 10 ປາຍລ້ານ. 10 ປາຍລ້ານ ຄ່າຜ່ານະ. ໂດຍ ໂດຍ 10 ປາຍລ້ານ ແລ້ວບັດນີ້ເງິນມັນມີທັງໝົດວ່າມີແຕ່ 27 ເນາະ. ໂດຍ ຄ່າຢາອີກບັດນີ້. ຄ່າຢາ ຫຼັງຈາກທີ່ວ່າເຮົາຜ່າແລ້ວ ມັນກໍຕ້ອງມີຢາກິນ ຢາເຊັດ ຢາຫຍັງເນາະ ມັນຕ້ອງມີ ແມ່ນ ພັກຟື້ນອີກ. ແມ່ນ ນັ້ນແຫຼະ ຄ່າຫ້ອງຄ່າຫໍ ຖືວ່າເງິນໃນ 20 ກວ່າລ້ານນີ້ ບໍ່ພໍ ບໍ່ພໍເລີຍ. ໂດຍ ບໍ່ພໍ ແນວໃດກໍບໍ່ພໍ. ໂດຍ ບໍ່ພໍແຫຼະ. ຂະໜາດວ່າແມ່ນ້ອງເທບເລັກນ້ອຍເບິດຫຼາຍລ້ານເດ້ພີ່ນ້ອງເອີຍ ແມ່ນ້ອງເທບຊື່ນະ. ພໍແລ້ວ ບໍ່ໄດ້ເປັນ ແມ່ບໍ່ ເປັນແມ່ບໍ່ ແມ່ລາວເປັນບໍ່? ແມ່ ແມ່ລາວ ເຮົາມາຫົວນີ້ແຫຼະ. ໃຜແດ່ຊິມາຢ້ຽມມາຢາມມັນ? ກໍຫຼາຍຄົນເຕີບ. ຫຼາຍຄົນນະບໍ່? ທາງບ່າວຕ້າ ນ້ອງຕ້າມາແລ້ວບໍ່? ບ່າວຕ້າ ບ່າວແສນ ບ່າວຈິດ ບ່າວຕ້າກໍມາ. ບ່າວຕ້າ ບ່າວແສນ ບ່າວຈິດ ຫຼາຍຄົນຢູ່ ແລ້ວກໍບ່າວ ບ່າວໄຊບໍ່? ຮ້ານຢູ່ນີ້ເດ້. ນ້ອງພັດໄຊ. ເນາະ ທາງພໍ່ເຈົ້າເດ້ ມາບໍ່ແລະ? ມື້ອື່ນ. ພໍ່ເຈົ້າຊິມາມື້ອື່ນ. ໂດຍ. ສູ້ໆນະເຮີ້ຍ ກິນເຂົ້າກິນນ້ຳແລ້ວບໍ່? ເຈົ້າກໍຍັງບໍ່ໄດ້ກິນເຂົ້າອີກ. ເຊົ້ານີ້ກໍເພິ່ນບໍ່ຢາກຂ້ອຍປຸງໃຫ້ກິນ ເຈົ້າກໍກິນບໍ່ໄດ້ ເທື່ອເຈົ້າເປັນໄປອີກ ຄືຊິເບິ່ງເມຍເຈົ້າ. ແນວມັນລະ ແນວມັນ. ຂ້ອຍກໍມາກໍຄືຊິໄດ້ວ່າຂ້ອຍເມືອ ຂ້ອຍກໍເມືອ ວ່າມັນປ່ຽນກັນເດ້ເນາະ. ບັດນີ້ເພິ່ນແຍ່ຊົງແລ້ວບໍ່ ຫຼືບໍ່ ດຽວນີ້? ຍັງ. ເວລາໄປຍ່ຽວໄປຂີ້ໄປເຮັດຈັ່ງໃດບັດນີ້? ຄືເພິ່ນວ່າຕອນນີ້ນ້ອງເພິ່ນຍັງເຄື່ອນໄດ້ຢູ່ ແບບຫາແພມເພີດຫຍັງມາໃສ່. ກໍຄືທີ່ວ່າເພິ່ນແຍ່ຊົງນີ້ ແບບວ່າເຮົາຜ່າແລ້ວເຄື່ອນຕົວບໍ່ໄດ້ ເພິ່ນຈຶ່ງໃສ່ໃຫ້. ອໍ. ເພາະວ່າເຮົາຕ້ອງໃສ່ຢາສະຫຼົບແລ້ວ ເຮົາຈັ່ງສ່ວນຊົງໄດ້ເດ້. ແມ່ນໆໆ. ນັ້ນແຫຼະ. ຕອນນີ້ນະເຮັດແນວໃດ? ອັນແບບໃດ? ມີແຕ່ໃຫ້ເຮົາໃສ່ແພມເພີດເອົາຊະກ່ອນ. ນ້ອງເພິ່ນໃສ່ແພມເພີດເອົາບໍ່ຕອນນີ້? ເມື່ອຄືນນີ້ຂ້ອຍຄຸມໃສ່ ໃສ່ບໍ່ໄດ້ ເພາະວ່ານ້ອງເພິ່ນເຈັບ ເຄື່ອນຕົວບໍ່ໄດ້ ກໍລາກຫຼັງເລີຍ. ເນາະ ລາກຄືນນີ້ເນາະ ມັນເຈັບເລີຍຊະ ມັນເລິກມາ ເຢັນມາ ເຢັນມາ ມັນເຈັບເລີຍ. ເປີດປະຕູບໍ່? ຫາຍໃຈບໍ່ອອກເນາະ. ເປີດໜ້ອຍໜຶ່ງ. ຄືນໄປນອນປະມານບ່າຍ 1 ບໍ່ ເພິ່ນມາສັກຢາຊາໃຫ້ອີກເນາະ ເນາະ ຊິໄດ້ນອນເນາະ. ເສື້ອຜ້າໜ້າແພກໍຍັງບໍ່ໄດ້ປ່ຽນບໍ່? ປ່ຽນ ປ່ຽນ ປ່ຽນຢູ່ເນາະ. ເຈັບແລ້ວເນາະ. ເຈັບ. ອັນນັ້ນນອນນັ້ນແຫຼະ ເຈົ້າເວົ້າບໍ່ໄດ້ກໍນອນເນາະ. ມັນບໍ່ແມ່ນເປັນທີ່ໃດ ບັດຫຼັງຈາກທີ່ວ່າຂ້ອຍແກ້ຊົງຫັ້ນແລ້ວ ແອວນີ້ມີແຕ່ແຜເບິດໃດ໋. ເອີ ແອວກໍບາດບໍ່? ແມ່ນ ເພາະວ່າຕະກີ້ນະເຮົາບໍ່ໄດ້ຮູ້ເນາະຫຼະເນາະ ຫຼັງຈາກທີ່ວ່າລາວວ່າປວດຍ່ຽວຄືນນີ້ແລ້ວເຮົາແຫຼະ ວ່າຊິໃສ່ແພມເພີດໃຫ້ລາວ ແກ້ອອກມາແອວນັ້ນແບບຖະຫຼອກອອກເບິດເລີຍນະ ແບບມີແຕ່ຕຸ່ມແຕ່ແຜນະ. ມັນກໍເຈັບຊ່ວງນັ້ນແດ່ ເຮົາກໍບາຍແຮງບໍ່ໄດ້ນະ. ເນາະ ກໍບາດໄປແຕ່ ມີ FC ເພິ່ນເວົ້າມາຫຼາຍຢູ່ ເບິ່ງຄລິບນຳແລ້ວກໍໄຫ້ໄປນຳວ່າ FC ວ່າ ໂຕນ້ອງເພິ່ນນະ. ແມ່ນ ຫຼາຍຄົນຢູ່ ມາເຮັດບຸນນຳແມ່ແທ້ໆ ພີ່ນ້ອງເອີຍ. ແຕ່ເຮັດບຸນໄດ້ບາບຊະເນາະ ພີ່ນ້ອງເອີຍ ເວົ້າງ່າຍ. ແລ້ວນີ້ມີ FC ຫຼາຍຄົນຂ້ອງໃຈວ່າ ເປັນນຳນ້ອງນີ້ຂາຍເລີນແລ້ວບໍ່ຄອບແມ່ບໍ່ ອີ່ຫຍັງຊິປະມານນີ້ນະ. ຈັ່ງວ່າ ຈັ່ງວ່າ ອັນນີ້ເຮົາກໍບໍ່ຮູ້ ເປັນເຮົາຕາບໍ່ເຫັນເນາະ. ອັນນີ້ເພິ່ນອະທິຖານເວົ້າໃນໃຈເພິ່ນຊື່. ທາງນ້ອງນີ້ຢູ່ປ້ຳນ້ຳມັນ ຂ້າງປ້ຳນ້ຳມັນເນາະ ຍັງບໍ່ໄດ້ຈົບເດ້ຂ້ອຍນະ. ຂ້ອຍຍັງງົງ ຍັງງົງຢູ່ເດ້. ຍັງງົງ ປ້ຳນ້ຳມັນຢູ່ບໍ່? ນ້ອງນີ້ຢູ່ປ້ຳນ້ຳມັນ ນ້ອງຢູ່ປ້ຳນ້ຳມັນເນາະ. ລົດນີ້ຄ້າຍໆວ່າຊິສວນກັບຄືນບໍ່? ມັນເກາະເຈົ້າໄປຊິປະມານນີ້ບໍ່? ນ້ອງຂີ່ລົດມາຕົງ ກຳລັງຂີ່ຮອດທາງເຂົ້າປ້ຳນ້ຳມັນ. ເຈົ້ານະຂີ່ລົດມາຕົງໆແລ້ວ ເພິ່ນນະຈັງຫວະລ້ຽວລົດກັບບໍ່? ເພິ່ນຊິລ້ຽວລົດປະມານ ລ້ຽວກໍລ້ຽວກັບທາງດຽວກັບເຈົ້າແມ່ນບໍ່? ບໍ່ ລ້ຽວຂຶ້ນ ເພິ່ນຊິລ້ຽວຂຶ້ນທາງບ້ານໂນນສັນ. ເພິ່ນຊິລ້ຽວຂຶ້ນທາງບ້ານໂນນສັນ ແລ້ວມັນໄປເກາະກັນແນວໃດວະ? ເອົ້າ ມັນຊິວິດແລ້ວ ລົດຈັກເຮົາບັດມັນຢຽບໄວ້ນະ ແບບຢ້ານມັນມີລົດສວນມາອີກ ວູ້ໄວ້ແລ້ວມັນບໍ່ວິດ. ວ່າງ່າຍເພິ່ນນະ ເພິ່ນກໍຢູ່ປ້ຳນ້ຳມັນຄືກັນ. ແມ່ນ ຂ້າງປ້ຳນ້ຳມັນ ແຕ່ເພິ່ນນະຊິຂ້າມຝັ່ງບໍ່? ບໍ່ ເພິ່ນຊິອວຍກັບຂຶ້ນໄປເລີຍ. ເພິ່ນຢູ່ຊ້າຍມືນະ ວ່າຊັ້ນຊະ ນ້ອງນະຢູ່ເບື້ອງຂວາ ແລ້ວລົດມັນຈອດຢູ່ຊ້າຍມື ແລ້ວທາງລົດໃຫຍ່ຊິລ້ຽວຂຶ້ນ ເທີນກັບເນາະ ບ້ານໂນນສັນ ທາງເວົ້າ ຄິດອອກຢູ່ບໍ່? ເວົ້າງ່າຍເພິ່ນມາແຕ່ບ້ານໂນນສັນ ແລ້ວເພິ່ນຂີ່ລົດມາຈອດພາກເບິ່ງນີ້. ບໍ່ ລາວກໍຈອດພາກທາງຮ້ານຄ້າທາງຕະຫຼາດພີ້ແຫຼະ. ໄດ້ຍິນເພິ່ນວ່າເພິ່ນມາແຕ່ຊື້ນ້ຳມັນ ເພິ່ນໄປຈອດຮ້ານຫວຽດນາມ ເພິ່ນຊິກັບລົດມາ. ອໍ ເພິ່ນໄປຊື້ນ້ຳມັນ. ອໍ ແລ້ວເພິ່ນຈອດລົດຢູ່ທາງນີ້. ແຕ່ວ່າບັດນີ້ເຈົ້າໄປເບິ່ງກ້ອງຢູ່ໃສ ເຂົາບໍ່ ກ້ອງຕາຍ. ແລ້ວກໍຢູ່ຫັ້ນ ເຮົາກໍບໍ່ໄດ້ໄປນຳເນາະ ເພິ່ນເວົ້າ. ຕາມຫຼັກຄວາມຈິງ ຖ້າໄປເບິ່ງກ້ອງ ມັນຕ້ອງມີຄົນເຮົາໄປເບິ່ງນຳ. ແມ່ນ ນີ້ບໍ່ມີນະ ມີແຕ່ແມ່ບ້ານກັບເພິ່ນເອງ. ແມ່ນ ເພາະວ່າ ເວົ້າຂໍໂທດ ຈັກ ຈັກໄປຜິດໄປຖືກເຮົາຮູ້ເລີຍບັດນີ້. ຈັກບາງເທື່ອຈັກຕາຍບໍ່ຕາຍ ກ້ອງບາງເທື່ອເພິ່ນລົບຖິ້ມໄດ້ກໍມີ. ເວົ້າ ອັນນີ້ເວົ້າຕົງໆ ນີ້ຄັບ ຄວາມຄິດບໍ່ຍາວຊື່ ພີ່ນ້ອງ. ຕາມຫຼັກຕາມຈິງມັນຕ້ອງມີຄົນເຮົາໄປເບິ່ງນຳ. ມັນຕ້ອງມີຄົນເຮົາໄປເບິ່ງນຳ ແລ້ວກໍເອົາເຈົ້າໜ້າທີ່ໄປນຳ. ແມ່ນ ບາງເທື່ອເພິ່ນລົບຖິ້ມກໍມີ ເຮົາບໍ່ຮູ້ນະ. ແມ່ນ ແລ້ວກໍເອົາຮ້ານຂາຍກ້ອງ ຫຼືວ່າພະນັກງານແປງກ້ອງນັ້ນນີ້ ເພິ່ນກວດເຊັກເບິ່ງຊົ່ວໂມງນັ້ນນີ້ຄົບຊຸດຫັ້ນນະ. ຕາມຫຼັກການມັນ. ໂອ້ຍ ເນາະ ຊິວ່າຈັ່ງໃດ ເວົ້າງ່າຍໆ ຄືເພິ່ນນະຢູ່ຂ້າງປ້ຳນ້ຳມັນ ແລ້ວຊິກັບຂຶ້ນເມືອທາງວຽງເນາະ ປະມານນັ້ນ. ຈອດລົດເບື້ອງຕະຫຼາດອ້າຍ. ນັ້ນແຫຼະ ຕະຫຼາດໃດ ຈອດລົດເບື້ອງຕະຫຼາດ ຕະຫຼາດວຽງແຮດນັ້ນ ທາງເຂົ້າໂຮງງານນ້ຳຕານນັ້ນ. ເພິ່ນນະຈອດຢູ່ ເບື້ອງຊ້າຍບໍ່? ຊ້າຍມື ເບື້ອງຊ້າຍມືເນາະ. ເຮົາແລ່ນລົງມາຕົງເລີຍ. ໂດຍ ຂວາເພິ່ນນະ ເຂົ້າໃຈບໍ່? ກະຖືກແລ້ວເນາະ ກະຖືກ ແລ່ນຖືກເລນແລ້ວ. ນ້ອງເພິ່ນນີ້ຖືກເລນແລ້ວ. ແລ້ວບັດນີ້ມັນໄປເກາະກັນແບບນັ້ນເນາະ ແລ້ວເພິ່ນຢູ່ ເພິ່ນເທີນກັບມາເດ້ ເທີນກັບມາ. ນີ້ຄືເພິ່ນຈອດ ເພິ່ນຄືຊິຈອດ ເວົ້າງ່າຍ ເຈົ້າຈອດລົດແລ້ວເຈົ້າຢູເທີນ ແລ້ວເຈົ້າອອກມາບາດດຽວເດ້. ອະທິບາຍຍາກ ຕ້ອງໄປເບິ່ງຕົວຈິງ. ຕ້ອງເບິ່ງຕົວຈິງ ໂດຍ ເນາະ ມີແຕ່ເບິ່ງກ້ອງພຸ້ນແຫຼະເນາະ ຈຶ່ງຮູ້ລະອຽດ. ງົງເດ້ພີ່ນ້ອງເອີຍ ວ່າງົງ ຫົວເພິ່ນຈະຢູ່ກັບພີ້ບໍ່ ແຕ່ເພິ່ນ ແມ່ນ ເຮົາຢາກຈອດລົດ ເວົ້າຂໍອະນຸຍາດນຳ ເຮົາກໍບໍ່ຮູ້ເນາະ. ນີ້ນະ ຢາກສຸດທ້າຍແບບນີ້ນະ ວ່າຊິວ່າຄ່າວໆ ທາງຢາກສຸດທ້າຍຄືແບບເຮົາອອກຈາກໜ້າໂຮງໝໍແນວນີ້ຫັ້ນນະ. ນ້ອງກໍແລ່ນມາທາງນັ້ນ ແລ່ນມາຕົງແລ້ວ ແຕ່ເພິ່ນນະຊິອອກໄປ ແລ້ວເພິ່ນຊິຫັກຂຶ້ນທາງອັນນີ້ຫັ້ນນະ. ແບບນ້ອງມາ ສົມມຸດນ້ອງມາແຕ່ ຫົວລົດ ທາງດົງເຫັນແນວນີ້ຫັ້ນນະ. ນ້ອງມາແຕ່ທາງດົງເຫັນ ແລ້ວນ້ອງຊິລົງໄປຊີໂນແນວນີ້ຫັ້ນນະ. ແລ້ວເພິ່ນນະຊິອອກໄປ ຊິອອກໄປແລ້ວ ເພິ່ນນະຊິຫັກຂຶ້ນທາງດົງເຫັນແນວນີ້ຫັ້ນນະ. ເພິ່ນກໍບີບຕຳເອົາເລີຍຫັ້ນນະ. ໄມ່ເປັນໄລ. ເອົ້າ ວາດພາບເບິ່ງເດ້ເນາະ. ບໍ່ຍາວຍັງງົງຢູ່ ບໍ່ຍາວຍັງງົງຢູ່ ງົງ ເພິ່ນຍັງງົງຢູ່. ນີ້ເວົ້າໃກ້ໆ ຄືແບບນີ້ເນາະ ເຮົາຢູ່ໃນໜ້າໂຮງໝໍນີ້. ຢູ່ແບບນີ້ ຄືແບບນີ້ແຫຼະ ຄືນ້ອງນະຂີ່ມາແບບນີ້ ແລ້ວເພິ່ນນະຊິອອກໄປແບບນີ້ ແລ້ວເພິ່ນນະຊິຫັກໄປແບບນີ້ ແລ້ວນ້ອງນະມາຖືກແລ້ວ ມາຖືກເລນແລ້ວຫັ້ນນະ. ເພິ່ນນັ້ນອອກມາແຕ່ຊອຍບໍ່? ອອກມາແຕ່ຊອຍບໍ່? ບໍ່ ເພິ່ນຈອດ ເພິ່ນລ້ຽວລົດ ເພິ່ນລົດກັບຈອດ ເວົ້າງ່າຍເຮົາຊິຢູເທີນຫັ້ນນະ. ເພິ່ນຊິກັບ ຢູເທີນກັບຄືນນະ. ເພິ່ນຊິກັບຂຶ້ນອັນວຽງ. ນັ້ນລະ ນ້ອງກໍພໍດີແລ່ນມາຊື່ເລີຍກະ ເພິ່ນ ນີ້ເວົ້າງ່າຍໄດ້ໂທລະສັບເຮົາເດີ ແດງເຄິ່ງນີ້ ແດງເຄິ່ງ. ນ້ອງເພິ່ນຂີ່ມາເລນຂວາ ດຶ້ນໆໆໆ ມາ ລົດຈອດເບື້ອງນີ້. ແມ່ນ. ລົດລະຈອດປິ່ນໜ້າມາເບື້ອງນີ້ເນາະ. ເພິ່ນມາຈອດພາກເບື້ອງນີ້ ແລ້ວເພິ່ນຕີກັບມາ ນ້ອງເພິ່ນລະມາແບບນີ້ ນິ້ວໂປ້ເຮົານີ້ ປຶບ ມາແລ້ວປຶບ ມານີ້ ຕຸ້ມ ຕຳໃສ່ຂານ້ອງເພິ່ນ ຮຽບຮ້ອຍເລີຍ. ແບບນີ້ ແມ່ນໆ. ບໍ່ກໍອັນກໍຄື ເວົ້າງ່າຍກໍຄື ເປັນນັກແປໄດ້ເລີຍເຈົ້ານະ. ອັນນີ້ຍັງເວົ້າຢູ່ ອ້າຍກໍຍັງເວົ້າຢູ່ເດ້ວ່າ ຫົວລົດເພິ່ນນະກັບລົງມາພີ້ບໍ່ ກັບລົງມາພີ້ ແລ້ວເພິ່ນເທີນ ເພິ່ນຊິກັບລົດຄືນແມ່ນບໍ່? ຖືກແຫຼະ ຖືກໆ. ເຂົ້າໃຈບໍ່? ເຂົ້າໃຈແລ້ວ ເຂົ້າໃຈພາບ. ເວົ້າຊື່ມັນບໍ່ເຫັນເດ້ພີ່ນ້ອງເອີຍ. ໂອ້ຍ ເອົ້າ ມີແຕ່ເຊົາໄວໆຫັ້ນແຫຼະເນາະ. ສູ້ໆ. ປະສາ ມີແຕ່ນັ້ນແຫຼະ ໂດຍ ທາງທີ່ອ້າຍຊິໄດ້ຂໍໂຕກັບກ່ອນເດີ. ໄປ ບໍ່ ອ້າຍຊິໄປວຽກອ້າຍຄືກັນແຫຼະ ຕອນແລງອ້າຍຊິມາຢ້ຽມມາຢາມເດີຫຼ້າເດີ ຈັ່ງວ່າກັນ ໂດຍ ເນາະ. ເຊົາໄວໆເດີຫຼ້າເດີ ໂດຍ ຢ່າໄປຊື້ເຂົ້າກັບນ້ຳມາຝາກເກົ່າຫັ້ນແຫຼະເນາະ ແຕ່ວ່າຝາກກໍບໍ່ໄດ້ກິນດອກໂຕນະ ອົດເອົານະ ມີຫຍັງກໍອົດເອົາກັນ ເບິ່ງກັນເດີ. ໂດຍ ເຮົາບໍ່ເບິ່ງກັນ ໃຜຊິເບິ່ງເຮົາເນາະ? ຊຸມເຈົ້າກໍເຫຼືອກັນສ່ຳນີ້. ຢູ່ດີມີແຮງເດີ. ໄປ ຢູ່ດີມີແຮງ ມຸກຂອບໃຈຫຼາຍໆເນາະ. ໂດຍໆໆ ໃສ່ ທາງປີກຢູ່ວ່າມັນເຜົາໄວ້ທຸກຄົນ. ໄປ ພີ່ນ້ອງເອີຍເນາະ ກະໂອເຄ ພີ່ນ້ອງເອີຍ ທາງບ່າວຍາວເອງຈະໄດ້ຂໍຈົບຄລິບ ປິດຄລິບລົງກ່ອນ. ມີແຕ່ວ່າຕອນແລງໆເນາະ ພີ່ນ້ອງເອີຍ ທາງບ່າວຍາວຈະມາຢ້ຽມມາຢາມນ້ອງເພິ່ນໃໝ່ ພີ່ນ້ອງເອີຍເນາະ. ກະສະຫຼຸບກໍຄືເພິ່ນຮັບຜິດຊອບ 27 ລ້ານ ພີ່ນ້ອງເນາະ ແຕ່ວ່າລວມທັງໝົດທັງເບິດທີ່ເພິ່ນແລ່ນເມື່ອຄືນນີ້ກໍພໍດີ 30 ລ້ານ ພີ່ນ້ອງເອີຍເນາະ. ອັນນີ້ກໍແລ້ວແຕ່ເຮົາ ເພາະວ່າເຮົາເປັນຄົນນອກເລີຍພີ່ນ້ອງ ເຮົາບໍ່ແມ່ນຄົນໃນເນາະ ເວົ້າຫຼາຍບໍ່ໄດ້ເດ້ເນາະ ມັນເປັນຄອບຄົວເພິ່ນ ໃຫ້ເພິ່ນຄຸຍກັນເອງເນາະ. ເອົາ ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ສູ່ທຸກຄົນເນາະ ທີ່ເຂົ້າມາຄອມເມັນໃຫ້ກຳລັງໃຈນ້ອງໆເພິ່ນ ເຂົ້າມາຊັບພອດທາງຊ່ອງຢູທູບບ່າວຍາວເນາະ. ຂອບຄຸນຂອບໃຈຫຼາຍໆ ຂອບຄຸນຂອບຄຸນ ຢູ່ດີມີແຮງເບິດຄູ່ສູ່ທຸກຄົນ ຮັກສາສຸຂະພາບເດີພີ່ນ້ອງເດີ. ເດີນທາງໄປໃສມາໃສກະໃຫ້ລະມັດລະວັງເນາະ. ຊ່ວງນີ້ກະຊ່ວງເຂົ້າຊ່ວງໜ້າໜາວແລ້ວພີ່ນ້ອງເອີຍ ດູແລສຸຂະພາບເຈົ້າຂອງເດີພີ່ນ້ອງເອີຍເນາະ. ເອົາ ແນວນັ້ນແຫຼະພີ່ນ້ອງເອີຍ ຢູ່ດີມີແຮງ ບາຍບາຍ.